ມາຕາມຕິດຊີວິດຫຼັງເລີກງານຂອງສາວສີ ມາພໍ້ກັນອີກແລ້ວ. ທັກທາຍສະບາຍດີທຸກຄົນເດີ. ຄລິບສາວສີກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີຈ້າ ເປັນກຳລັງໃຈໃຫ້ກັນແດ່ເດີ. ມື້ນີ້ສາວສີກໍເລີກງານ 2 ທຸ່ມເຄິ່ງ ຫຼືວ່າ 8 ໂມງເຄິ່ງ. ງານມາກໍໂຄດເມື່ອຍ. ຊ່ວງນີ້ອາກາດກໍຮ້ອນແດ່ ເພາະວ່າໃກ້ສົງການ. ເລີກງານມາກໍບໍ່ເວົ້າຫຼາຍ ຢາຍຫ່າງ ສາວສີກໍຊິໄປອາບນ້ຳເດີ. ຊ່ວງນີ້ຜົວກໍບໍ່ຄ່ອຍມີໂອ ເລີກ 5 ໂມງຊຸມື້ຊຸມື້ ສ່ວນວ່າເມຍຫັ້ນບໍ່ມີໂອຊຸມື້. ງານມາມື້ນີ້ຜົວກໍກິນເຂົ້າແລ້ວລຽບຮ້ອຍ. ສີກໍຊິບອກໄວ້ຕະຫຼອດວ່າ ຖ້າຫາກວ່າອອກກ່ອນກໍກິນກ່ອນໂລດເດີ. ມີຫຍັງກໍພາກັນຫາກິນໂລດ ເພາະວ່າບາງມື້ສາວສີກໍກິນ ບາງມື້ກໍບໍ່ກິນ. ຊີວິດຄົນເຮັດງານກໍບໍ່ມີຫຍັງຫຼາຍ ມາເຮັດງານຢູ່ບ້ານເພິ່ນເມືອງເພິ່ນ ໃຜຢາກດີກໍຟ້າວເກັບຟ້າວກຳເອົາ. ສີກໍເປັນຄົນໜຶ່ງທີ່ວ່າມັກເຮັດງານ ອັນໃດທີ່ວ່າໄດ້ເງິນນີ້ສາວສີເຮັດເບິດ ບໍ່ວ່າງານນັ້ນຊິໜັກ ຫຼືວ່າຊິເບົາ ຕໍ່ຊິໃຫ້ໄດ້ເງິນໜ້ອຍສ່ຳໃດກໍເຮັດ ຂໍແຄ່ໃຫ້ມັນໄດ້ເພີ່ມຈາກລາຍໄດ້ປະຈຳຂອງເຮົາ. ຫຼາຍຄົນກໍຊິວ່າສາວສີຄືງົກແທ້ ເທື່ອເພື່ອນຮ່ວມງານກໍວ່າ ໂອ້ ຈະແມ່ນຊາດງົກເນາະສີ. ມັນບໍ່ແມ່ນຄວາມງົກເນາະ ເອີ້ນວ່າຄົນຢາກໄດ້ຢາກດີ. ຈັກຊິເຮັດຈັ່ງໃດລະເນາະ ພາລະເຮົາມັນຫຼາຍ ຂະໜາດຫາຢູ່ປານນີ້ກໍຍັງບໍ່ພໍໃຊ້ ໃດຊິກິນເຈົ້າຂອງ ໃດຊິສົ່ງທາງບ້ານ ລູກເຕົ້າເຫຼົ່າໃດເດ້. ຢ່າງເຮົາກໍຕ້ອງຫາເຜື່ອໄວ້ ບໍ່ແມ່ນວ່າຮອດຍາມຊິໃຊ້ແລ້ວຈັ່ງຄ່ອຍຫາ. ມີເຫື່ອມີແຮງກໍຟ້າວເກັບຟ້າວກຳ. ສີກໍບໍ່ໄດ້ເປັນຄົນເກັບເງິນເກັ່ງ ເປັນຄົນທີ່ແບບຫາໄດ້ຫຼາຍກໍໃຊ້ຫຼາຍ ໃຊ້ຫຼາຍໃນທີ່ນີ້ບາງທີມັນກໍບໍ່ແມ່ນຕົວເອງໃຊ້ເອງ. ບາງເທື່ອກໍເມື່ອຍຄືກັນໄດ໋ວ່າ ໂອ້ຍ ຫາເງິນມາສ່ຳໃດກໍຍັງບໍ່ພໍໃຊ້ ແຕ່ວ່າເມື່ອຍສ່ຳໃດກໍຍັງອົດເອົາຢູ່ຄືເກົ່າ ເພາະເຮົາມັນຄືເສົາຫຼັກຂອງຄອບຄົວ. ຄຳວ່າເສົາຫຼັກນີ້ຈະແມ່ນຊາດມັນເມື່ອຍເນາະ ໃດກໍສູ້ຄືເກົ່າ. ມັນອາດຊິມີສັກວັນຊິເປັນມື້ຂອງເຮົາ ມື້ນີ້ຍັງບໍ່ແມ່ນ ເຮົາກໍສູ້ໄປກ່ອນ. ຈັ່ງໃດກໍເປັນກຳລັງໃຈໃຫ້ທຸກຄົນເດີ ໃດທີ່ວ່າມາເຮັດງານເມືອງໄທຄືກັນ. ສຳລັບມື້ນີ້ສາວສີກໍຊິໄປນອນກ່ອນ.